ນີ້ແມ່ນວິທີເຮັດບໍ່ລ້ຽງຈິ້ງຫຼີດ ໂຕຄອກມາດຕະຖານ ແມັດ 20 ຄູນ 2 ແມັດ 40. ມັນກໍຈະມີປະກອບດ້ວຍແຜ່ນສະມາດບອດສອງແຜ່ນເຄິ່ງ ກັບໄມ້ 35 ສອງມັດ. ຫຼັງຈາກເຮັດແລ້ວແລ້ວເນາະ ເຮົາກໍຕ້ອງໄດ້ມາຕິດສະກອດເທບ ເພື່ອບໍ່ໃຫ້ຈິ້ງຫຼີດບິນອອກ ແລ້ວກໍຕ້ອງມາຕິດຕີນກັບແກ້ ໃສ່ກັບຜ້າມຸ້ງເພິ່ນນີ້. ອັນນີ້ແມ່ນອັດບໍ່ ເພື່ອບໍ່ໃຫ້ກັບແກ້ເຂົ້າ ປ້ອງກັນສັດທີ່ຊິເຂົ້າໄປກິນຈິ້ງຫຼີດ ແລະ ວິທີວາງບໍ່ນີ້ ເຮົາຕ້ອງຮອງແກບກ່ອນ ແລ້ວເຮົາກໍຕັດໄມ້ ບໍ່ໃຫ້ມັນເຫັນພື້ນບໍ່ເນາະ. ເພື່ອຫຍັງ? ເພື່ອວ່າບໍ່ໃຫ້ມັນເກີດຄວາມຮ້ອນ ບໍ່ໃຫ້ມັນເກີດອາກາດໜາວ. ຄັນໜາວມັນກໍຈະຮັກສາອຸນຫະພູມອຸ່ນຂຶ້ນ ແຕ່ວ່າຄັນຮ້ອນກໍແມ່ນຈະຮັກສາບໍ່ໃຫ້ມັນເກີດແກັສ. ຫຼັງຈາກນັ້ນເຮົາຈຶ່ງເອົາແຕະໄຂ່ລົງ. ຫຼັງຈາກນັ້ນເຮົາຈະຕ້ອງເອົາແຕະໄຂ່ລົງກ່ອນ ຄືຈັ່ງຊີ້. ເຮົາເອົາແຕະໄຂ່ລົງຈັ່ງຊີ້ ແລ້ວຈົນເຕັມບໍ່ ເຕັມບໍ່ຄືຈັ່ງຊີ້ ແລ້ວຈຶ່ງວາງຖາດຫົວອາຫານ. ຕົວນີ້ມັນວາງແລ້ວ ວາງກ່ອນລະສາມບໍ່ກ່ອນຊີ້ ສຳລັບມືໃໝ່. ຫຼັງຈາກນີ້ແລ້ວຈັ່ງຄ່ອຍແມ່ນ ວິທີຕໍ່ໄປຈັ່ງຄ່ອຍແມ່ນກຽມນ້ຳ ກຽມຫົວອາຫານ. ຫຼັງຈາກໄຂ່ຈິ້ງຫຼີດແຕກແລ້ວ ເຮົາຈຶ່ງເອົານ້ຳ ເອົາຫົວອາຫານມາໃຫ້ນ້ອງໆກິນ. ກໍບໍ່ມີຫຍັງຫຼາຍຂັ້ນຕອນ ແຕ່ວ່າຕີນບໍ່ເຮົາຕ້ອງໄດ້ຮອງ. ອັນນີ້ແມ່ນນ້ຳມັນເຄື່ອງເກົ່າທີ່ວ່າເຂົາເຈົ້າໃຊ້ແລ້ວນະ ເຮົາມາຮອງຕີນລົດເພື່ອບໍ່ໃຫ້ມົດຂຶ້ນ ເພາະວ່າສັດຕູໂຕຮ້າຍກາດຂອງເພິ່ນກໍແມ່ນມົດນຳ. ອັນນີ້ກໍເປັນສະມາດບອດທີ່ຈະກຽມສ້າງບໍ່ຕື່ມອີກ ແປະໄຂ່ ກຽມທໍ່ ຍັງເຫຼືອອີກປະມານ 19 ບໍ່ກໍເຕັມລະ ບໍ່ນີ້ ຟາມຕົວນີ້. ແລ້ວກໍຂໍຂອບໃຈທຸກທ່ານທີ່ເຂົ້າມາເບິ່ງຊົມຄລິບ ຕົວວິທີສ້າງບໍ່ເນາະ. ຂອບໃຈ.